ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກະສະຫວັດດີທຸກຄົນເນາະ ໝູ່ເພື່ອນ ເອື້ອຍອ້າຍ ພໍ່ແມ່ ປູ່ຍ່າ ພໍ່ເຖົ້າແມ່ເຖົ້າ ເບິດສູ່ຜູ້ສູ່ຄົນເດີ ທີ່ເບິ່ງຊົມຄລິບຢູ່. ພົບພໍ້ກັນກັບຕຸສິດ ປັນສຸກ ທຸກຄົນເລີຍເນາະ. ສະບາຍດີ 150,000 ກວ່າຄົນ. ພີ່ນ້ອງເອີຍເນາະ ເຂົ້າເລື່ອງເລີຍທຸກຄົນເນາະ ກະເປັນເລື່ອງຂອງລະຄອນ ພະເອກກັບນາງເອກ. ລະຄອນເລື່ອງນີ້ນີ້ ໂອ້ຍ ພີ່ນ້ອງເອີຍເນາະ ນາງໄອກັບຜາແດງ ທຸກຄົນເອີຍເນາະ. ຄືທຸກຄົນເຫັນເມື່ອວານນີ້ແຫຼະເນາະ ຄືມະນາວເພິ່ນກະໄດ້ເດີນທາງກັບໄປບ້ານຜົວເພິ່ນເນາະ ກັບໄປບ້ານຜົວເພິ່ນ. ອັນນີ້ຕຸສິດກະບໍ່ຮູ້ວ່າເພິ່ນຊິ ແປັບໜຶ່ງເດີພີ່ນ້ອງ. ຕຸສິດກໍບໍ່ຮູ້ວ່າເພິ່ນຊິກັບເມືອເລີຍບໍ ຫຼືວ່າຍັງຊິກັບມາຢູ່ເນາະ ກະບໍ່ຮູ້ທຸກຄົນເລີຍເນາະ ກະບໍ່ຮູ້. ກະເປັນຕາອີ່ຕົນເນາະ ພາກັນຫອບແບກກະເປົາເປ້ຕາມກົ້ນກັນເມືອຕ້ອຍໆເນາະ ຜົວກັບເມຍ. ເງິນກີບໜຶ່ງກະບໍ່ມີ ຕິດໂຕນະບໍ່ມີເນາະ. ແລະກະຍັງບໍ່ໄດ້ມີເງິນຜູ້ຫຼັກຜູ້ໃຫຍ່ຜູ້ໃດວ່າເພິ່ນວ່າໃຫ້ອີ່ຫຍັງດອກ ຄືມາກະຈັກຊິວ່າຈັ່ງໃດເດ້ທຸກຄົນ. ຄວາມຄອບຄົວຂ້ອຍ ແມ່ຂ້ອຍ ລາວອີ່ຕົນມະນາວຫັ້ນນະ ກັບຜົວນະ. ທີແລກຕຸສິດກໍວ່າ ຖາມແມ່ກ່ອນນະວ່າແມ່ຊິໃຫ້ບໍ່ ແມ່ວ່າເອົາໃຫ້ໂລດ ແມ່ວ່າໃຫ້ 3 ລ້ານເລີຍວ່າຊັ້ນຕິ ເອົາໃຫ້ຕິດຖົງກ່ອນເນາະ ຄັນວ່າມີຜູ້ຫຼັກຜູ້ໃຫຍ່ຊ່ອຍຈັ່ງວ່າກັນຕາມຫຼັງ. ແລະ ພໍດີຄືເວົ້າຫັ້ນແຫຼະເນາະ ກໍຂອບໃຈແມ່ວຽງພີ່ນ້ອງ ຄືຕຸສິດເຄີຍເວົ້າທີ່ຜ່ານມາແຕ່ລະຄລິບເນາະ ກັບແມ່ມະນາວເພິ່ນກໍເວົ້າວ່າ ແມ່ວຽງນັ້ນຢາກເອົາໃຫ້ ຢາກໃຫ້ມະນາວຫັ້ນເດ້ເນາະ ກໍເລີຍວ່າ ເພາະວ່າພໍ່ຮັກຕຸສິດນັ້ນເນາະ ພໍ່ຮັກຕຸສິດນະ ເພິ່ນຖາມ ເພິ່ນບອກເລີຍວ່າ ຕັ້ງແຕ່ມື້ທີ່ວ່າເອົາລົດໄຖຄືນ ຖ້າຜູ້ຫຼັກຜູ້ໃຫຍ່ທີ່ຊື້ນຳ ທ່ານໃດທີ່ວ່າເພິ່ນບໍ່ເຫັນດີເນາະ ຫຼືວ່າເຫັນຕ່າງຈາກພໍ່ຮັກຜູ້ນີ້ ຜູ້ທີ່ລາວເລີ່ມຕົ້ນນີ້ ຜູ້ທີ່ແມ່ມະນາວວ່າມີແຕ່ຜູ້ດຽວຫັ້ນນະ ຖ້າວ່າໃຜເຫັນຕ່າງເນາະ ແລະເພິ່ນຊິໂອນເງິນ ຝາກເງິນມາ ຝາກເງິນມາແລະສົ່ງໃຫ້ຄືນ ຫຼືວ່າຊິເຮັດຈັ່ງໃດກໍແລ້ວແຕ່ວ່າຜູ້ໃຫຍ່ຜູ້ນັ້ນຊີ້ນະເນາະ. ຄືຍົກຕົວຢ່າງວ່າ ຄືແມ່ວຽງນີ້ ລາວມີຈຸດປະສົງວ່າ ໂອເຄ ຄັນວ່າ ລາວເຄີຍບອກວ່າ ຄັນແມ່ນວ່າ ທ້າວເກດລາວຊິເມືອບ້ານເມືອເຮືອນລາວ ເມືອຫາລູກຫາຍາດພີ່ນ້ອງລາວພຸ້ນແຫຼະ ຖ້າລາວຢູ່ພີ້ບໍ່ໄດ້ແຫຼະ ແມ່ນເອົາເງິນສ່ວນນີ້ໃຫ້ລາວຈ້າງຄ່າລົດເມືອຫັ້ນນະ. ແລ້ວກະຕຸສິດຊິເຂົ້າປະເດັນ ຕຸສິດຊິຂໍອອກມາຊີ້ແຈງໃຫ້ພໍ່ແມ່ພີ່ນ້ອງ FC ເນາະ ທຸກຄົນທີ່ເບິ່ງຄລິບ ທີ່ຕິດຕາມເລື່ອງນີ້ນະເນາະ ທີ່ຕິດຕາມນຳກັນນີ້ ໃຫ້ເຂົ້າໃຈວ່າ ໃຫ້ເຂົ້າໃຈກ່ຽວກັບລົດໄຖເນາະ ໃຫ້ເຂົ້າໃຈກ່ຽວກັບລົດໄຖວ່າຊິໄປຈັ່ງໃດຕໍ່ ທຸກຄົນເນາະ. ທຸກຄົນຟັງຄລິບນີ້ໃຫ້ດີເດີທຸກຄົນເດີ ເພາະວ່າກະມີບໍ່ຫຼາຍດອກ ປະມານຄອມເມັນສອງຄອມເມັນເນາະ ເປັນຄອມເມັນທີ່ວ່າກະເວົ້າຮຸນແຮງຢູ່ ແຕ່ບໍ່ໄດ້ຖືສາດອກເນາະ ກະພໍຮູ້ ແລະກະພໍເດົາອອກວ່າຄອມເມັນມາຈາກໃສເນາະ. ໂອເຄພີ່ນ້ອງ ດຽວຂໍອະນຸຍາດອອກໄປວຽກກ່ອນໜ້ອຍໜຶ່ງ ຈັ່ງໃດຊິກັບມາອະທິບາຍສູ່ຟັງເດີພີ່ນ້ອງເດີ ເລື່ອງລົດໄຖເນາະ ຮອດລົດໄຖ. ທຸກຄົນເອີຍເນາະ ມາຕໍ່ກັນ ຊິມາຊີ້ແຈງເລື່ອງລົດໄຖມື້ນີ້ເນາະ ໃຫ້ທຸກຄົນເຂົ້າໃຈນຳກັນເນາະ. ອັນນີ້ເປັນການຕັດສິນໃຈຂອງຜູ້ໃຫຍ່ເດີທຸກຄົນເດີ ຂອງຜູ້ໃຫຍ່ ຂອງເຈົ້າຂອງເງິນ ທຸກຄົນທຸກທ່ານເນາະ ທຸກຄົນທຸກທ່ານເລີຍ. ຕູ້ສິດຊິມາອະທິບາຍສູ່ຟັງຄລິບນີ້ເນາະ ໃຫ້ກະຈ່າງແຈ້ງນຳກັນແບບນີ້. ຄືເງິນ 3 ລ້ານມື້ວານນີ້ເນາະ ກະເປັນເງິນສ່ວນແມ່ວຽງເນາະ ແຕ່ວ່າ 100 100 ກະ 2 ລ້ານ ບໍ່ໄດ້ນ້ອຍເດ້ ບໍ່ນ້ອຍ ບໍ່ມີຄຳວ່ານ້ອຍດອກ ຄັນສຳລັບເງິນທີ່ຜູ້ໃຫຍ່ໃຫ້ ບໍ່ໄດ້ປະໝາດເດ້ທຸກຄົນ. ແຕ່ວ່າແມ່ຂ້ອຍເອົາໃຫ້ກ່ອນ 3 ລ້ານເນາະ ເງິນແມ່ຂ້ອຍໃຫ້ກາຍໄປນີ້ກະລ້ານໜຶ່ງ ທຸກຄົນເອີຍເນາະ ລ້ານໜຶ່ງ. ກະຊິໄປຕັດເອົານຳຜູ້ໃຫຍ່ ບັດເພິ່ນຝາກມາແລ້ວຊິໃຊ້ແມ່ຂ້ອຍຄືນເນາະ. ແລະບັດນີ້ນີ້ ເຈົ້າຂອງເງິນເນາະ ພໍ່ຮັກຂ້ອຍຜູ້ໃຫຍ່ ທີ່ວ່າເພິ່ນອອກເງິນຫຼາຍກວ່າໝູ່ເນາະ ແລະເພິ່ນອອກຄວາມຄິດຄວາມເຫັນມານະ ແບບນີ້ເນາະ. ໜຶ່ງເນາະ ໃນເມື່ອວ່າ ລາວວ່າ ໃນເມື່ອວ່າ ຄືທຸກຄົນຮູ້ວ່າເຫດການມັນເກີດຂຶ້ນເນາະ ຍ້ອນວ່າເຫດການມັນວຸ່ນວາຍນະ ທັງທີ່ລົດກະຈົນຊື້ແລ້ວໄປມອບໃຫ້ເນາະ ທຸກຄົນເນາະ. ດຽວຊິເລົ່າມາໃຫ້ຟັງອີກ ໃຫ້ລະອຽດອີກ. ແລະບັດນີ້ແຫຼະ ເລື່ອງຂອງເລື່ອງແຫຼະ ຫຼັງຈາກທີ່ວ່າໄດ້ລົດໄຖແລ້ວກະ ຄອບຄົວທາງມະນາວເອງວຸ່ນວາຍເອງ ສ້າງບັນຫາເອງ. ທາງອັນບ່າວເກດເນາະ ກະໄດ້ມາຂໍຄວາມຊ່ວຍເຫຼືອວ່າເຮັດຈັ່ງໃດດຽວນີ້ ເຄື່ອງຂອງກະເສຍ ເຄື່ອງຂອງເສຍນີ້ກະບໍ່ໄດ້ທຳມະດາເນາະ ມູນຄ່າມັນນີ້ກະ 10 ປາຍລ້ານ ເກືອບ 20 ລ້ານກີບ ມູນຄ່າເຄື່ອງທີ່ລາວຊື້ມາແຕ່ໄທເນາະ. ມີຫຍັງແດ່ ສະຫວ່ານ ສະຫວ່ານອັນສຽບໄຟ ສະຫວ່ານກ້ອນແບັດ ເລື່ອຍວົງເດືອນ ຫີນເຈຍ ແລ້ວກະຕູ້ເຊື່ອມ ຕູ້ເຊື່ອມ. ຫຼັງຈາກນັ້ນຄືຮູ້ແຫຼະ ບ່າວເກດລາວກະບໍ່ມີທີ່ເພິ່ງ ບໍ່ຮູ້ຈັກໃຜເນາະ ນອກຈາກຂ້ອຍກັບຄອບຄົວມະນາວ ແລ້ວກະຍາດຕິພີ່ນ້ອງເພິ່ນ ຍາດຕິພີ່ນ້ອງເພິ່ນລາວກໍບໍ່ຮູ້ຈັກໃຜຊ້ຳ ລາວລຶ້ງແຕ່ບ່າວມີເນາະ. ແລະບັດນີ້ນີ້ ມື້ນັ້ນລາວກໍເລີຍມາຫາ ມາຫາແລ້ວລາວກໍນ້ຳຕາຄໍເບົ້າເນາະ ເພາະວ່າຮູ້ຄວາມຈິງວ່າ ທີແລກກະລາວກໍ ນ້ອງເປັນຄົນເອົາໄປ ກະບໍ່ໄດ້ຮັບສາລະພາບເນາະ ວ່າບໍ່ຮູ້ ບໍ່ຈັກເນາະ. ແລະບັດນີ້ນີ້ ທາງຜົວນ້ອງມະນາວກໍເລີຍໃຫ້ແມ່ຖາມ. ຫຼັງຈາກນັ້ນແມ່ກໍຍົວະຖາມ ຍົວະ ຍົວະ ຍົວະຖາມ ຖາມໄປເລື້ອຍໆ ເພິ່ນກໍເລີຍຮັບ ຍອມຮັບ ຍອມຮັບກະຮັບແຕ່ອັນຕູ້ເຊື່ອມເນາະ ວ່າເອົາແຕ່ຕູ້ເຊື່ອມ. ແຕ່ຕູ້ສິດຄິດວ່າ ຖ້າວ່າເປັນໂຈນເນາະ ໂຈນຢູ່ນອກນະ ມາລັກເອົານະ ເຂົາບໍ່ເຫຼືອອີ່ຫຍັງໄວ້ໃຫ້ແນ່ນອນ ນັບແຕ່ໂທລະທັດ ພັດລົມ ຕູ້ເຢັນ ມັນໃຫຍ່ນີ້ ເຂົາເອົາໄປຍາກແດ່ ອາດຊິຍາກ ແຕ່ໂທລະທັດ ພັດລົມ ອີ່ຫຍັງນີ້ບໍ່ເຫຼືອເນາະ. ແຕ່ວ່າເສຍນີ້ ມີແຕ່ເຄື່ອງຂອງຂອງບ່າວເກດເສຍເດີ ພີ່ນ້ອງເດີ ເສຍໄປ. ຫຼັງຈາກນັ້ນກະ ເຮົາກະຍັງບໍ່ໄດ້ວ່າຫຍັງດອກ ໂອເຄ ຜິດພາດແລ້ວກະຍັງບໍ່ໄດ້ແບບວ່າເສຍໃຈອີ່ຫຍັງຫຼາຍນະ ກັບຜູ້ໃຫຍ່ເພິ່ນຍັງບໍ່ໄດ້ວ່າຫຍັງ. ແລ້ວກະຫຼັງຈາກນັ້ນມານາວກໍມາຢືມເງິນ ມາຢືມເງິນຂ້ອຍ 400,000 ເພິ່ນວ່ານາງແອມຊິຝາກມາໃຫ້ວັນທີ 14 15 16 ແຕ່ຍັງບໍ່ເຫັນຝາກມາຢູ່ນີ້ ຕອນນີ້ເນາະ ຍັງບໍ່ໄດ້ເຫັນວ່າຊິຝາກມາໃຊ້ຂ້ອຍ ອັນ 400,000 ທີ່ໃຫ້ທ້າວເຕີເນາະ ໄປໄຖ່ເອົາມາ ແຕ່ກໍບໍ່ໄດ້ໄປໄຖ່ ໄປໄຖ່ເອົາຕູ້ເຊື່ອມກໍບໍ່ໄດ້ໄຖ່ເອົາເນາະ ຊ້ຳບໍ່ໜຳກໍເອົາເງິນໄປຊື້ແນວບໍ່ດີມາເສບອີກຫັ້ນແຫຼະເນາະ ວ່າຊີ້ຊະ. ຫຼັງຈາກນັ້ນບາດນີ້ພີ່ນ້ອງເອີຍເນາະ ຫຼັງຈາກນັ້ນເລື່ອງລາວມັນກະວຸ່ນວາຍ ເກີດຂຶ້ນວຸ່ນວາຍແຫຼະ. ຖາມວ່າຂ້ອຍບໍ່ເປັນຄົນເຮັດ ບໍ່ແມ່ນ ຂ້ອຍຕັ້ງຄຳຖາມເນາະ ຖາມແມ່ລາວນຳ ຖາມວ່າຂ້ອຍບໍ່ເປັນຄົນເຮັດເລື່ອງວຸ່ນວາຍ ກໍບໍ່ແມ່ນ ຂ້ອຍຊິບອກເນາະ ຜູ້ໃຫຍ່ບໍ່ເຮັດກໍບໍ່ແມ່ນເນາະ ຄອບຄົວລາວເອງ ແລ້ວກໍຕາເກດບໍ່ເຮັດເນາະ ບ່າວເກດບໍ່ເຮັດ ບໍ່ແມ່ນ ມານາວບໍ່ເປັນຄົນເຮັດ ກໍບໍ່ແມ່ນ ຄົນທີ່ເຮັດກໍຄືລູກຊາຍລາວເນາະ ລູກຊາຍລາວນະເປັນຄົນກໍ່ເຫດ ສ້າງເລື່ອງເນາະ. ແລະບັດນີ້ເນາະ ບັດນີ້ນັ້ນ ຫຼັງຈາກທີ່ວ່າລາວຍອມຮັບເບິດທຸກສິ່ງທຸກຢ່າງເດ້ ລູກຊາຍລາວຍອມຮັບເນາະ ລູກຊາຍລາວຍອມຮັບ ແລະບັດນີ້ນີ້ ຫຼັງຈາກທີ່ວ່າມື້ມາຫ້ອງການບ້ານທຸກຄົນ ມື້ມາຫ້ອງການບ້ານນະ ທີແລກລາວກະ ແມ່ນະ ອາດຈະຄິດວ່າມັນບໍ່ແມ່ນເລື່ອງໃຫຍ່ບໍ ຫຼືວ່າຈັ່ງໃດ ລາວກໍພາລູກລາວມາ ຊິຄິດ ລາວກໍອາດຊິບໍ່ຄິດວ່າເຈົ້າໜ້າທີ່ເພິ່ນຊິຈັບ ແລ້ວກໍຊິສົ່ງໂຕໄປ. ຫຼັງຈາກລູກລາວຖືກຈັບ ລາວກໍກະວົນກະວາຍນະ ບາດນີ້ ລາວກໍໄດ້ໂທຫາລູກສາວລາວ ແລ້ວກໍບໍ່ຍອມໃຫ້ທ້າວເຕີນີ້ຖືກຈັບໂຕໄປ ລາວກໍຊິເມືອຂາຍໄຮ່ຂາຍນາເນາະ ມາໃຊ້ລູກເຂີຍ. ຫຼັງຈາກນັ້ນເນາະ ລູກເຂີຍລາວກໍບໍ່ໄດ້ວ່າຫຍັງ ລາວກໍບໍ່ໄດ້ເອົາເລື່ອງເອົາຄວາມ. ສ່ວນບົດບັນທຶກທີ່ທ້າວເຕີເຮັດ ແມ່ນບໍ່ກ່ຽວກັບບ່າວເກດເດ້ພີ່ນ້ອງ ບໍ່ກ່ຽວກັນ. ນັ້ນກໍຄືບົດບັນທຶກທີ່ຖ້າຫາກວ່າທ້າວອັນນີ້ໄປສ້າງຄວາມເດືອດຮ້ອນໃຫ້ໃຜ ທ້າວເຕີນີ້ ຫຼືວ່າລາວໄປເຮັດຢູ່ໃສ ສ້າງຄວາມເດືອດຮ້ອນນຳບ້ານນຳເມືອງ ແມ່ນເພິ່ນຊິເອົາບົດບັນທຶກໂຕນີ້ແຫຼະ ບໍ່ກ່ຽວກັບແມ່ອີກ ບໍ່ກ່ຽວກັບຄອບຄົວ ເພິ່ນສາມາດຈັບໂຕໄປຂັງໄດ້ ຫຼືວ່າໄປໃສ່ໂທດໄດ້ເນາະ ມີບົດບັນທຶກແລ້ວ. ແລະແມ່ລາວນະຍັງໄປຄຽດວ່າເປັນຍ້ອນບ່າວເກດ ດຽວນີ້ ເປັນຍ້ອນບ່າວເກດໄດ້ ຄຽດວ່າເປັນຍ້ອນລູກເຂີຍເປັນຄົນໃຫ້ເຮັດໃບອັນນັ້ນ. ໃນຄລິບກໍມີເດ້ ລາວໂທມາເວົ້ານະ ລາວອາດຈະບໍ່ເຂົ້າໃຈເລື່ອງນີ້ເນາະ. ບໍ່ແມ່ນເດີແມ່ນ້ອງມະນາວເອີຍເນາະ ທີ່ເພິ່ນເຮັດບົດບັນທຶກກໍຄືວ່າ ຢາກເຕືອນສະຕິລູກຊາຍເຈົ້າວ່າ ຢັບຢັ້ງວ່າຫ້າມເຮັດຜິດອີກເນາະ ແລະກໍຢາກຝາກເຖິງທ້າວເຕີ ຂ້ອຍຢາກຝາກວ່າ ເຊົາໄດ້ກໍເຊົາຊະ ມັນເປັນສິ່ງທີ່ບໍ່ດີ ມັນເປັນໄພຕໍ່ສັງຄົມ ຄອບຄົວເນາະ ສຸຂະພາບເນາະ. ຄົນເສບຕາຍ ຄົນຂາຍຕິດຄຸກ ເພິ່ນວ່າເນາະ ຖືວ່າມັນບໍ່ມີຫຍັງດີເນາະ ແບບນີ້ແຫຼະ ບໍ່ມີຫຍັງດີເລີຍ. ຄາດຊິໄດ້ລົດໄຖກໍບໍ່ໄດ້ ຄາດຊິໄດ້ ຊິມີຊີວິດທີ່ດີຂຶ້ນນຳຄອບນຳຄົວ ກໍບໍ່ມີຊີວິດທີ່ດີຂຶ້ນເນາະ. ກໍເລີຍຢາກຝາກບອກວ່າເຊົາຊະເນາະ. ແລະບັດນີ້ນີ້ ຫຼັງຈາກທີ່ວ່າເມືອເຮືອນເມືອຫຍັງ ອັນນີ້ລູກເຂີຍລາວໄດ້ເວົ້າເອງ ແລ້ວກໍລາວກໍໂທມາເວົ້ານຳຂ້ອຍເອງມື້ນະ ລາວວ່າ ແມ່ນວ່າບໍ່ໄດ້ໃຫ້ອັນ ໃຫ້ເອົາເລື່ອງ ບໍ່ໃຫ້ທ້າວເກດນີ້ເອົາເລື່ອງ ເສຍແລ້ວກໍເສຍໄປ ຫາເອົາໃໝ່ ລາວວ່າ ບໍ່ໃຫ້ເອົາເລື່ອງ ເອົາອັນ ເລື່ອງເອົາຄວາມນ້ອງເນາະ ແລ້ວກໍນ້ອງນີ້ກໍບໍ່ໄດ້ໄປທຳງານຫາເງິນມາໃຊ້ໜີ້ໃຫ້ ຄັນຊິເອົານະ ຄືວ່າຈິດໃຈຄັບແຄບແທ້ຊີ້ນະ ແມ່ມະນາວກັບນາງແອມເວົ້ານະ ຄືຈິດໃຈຄັບແຄບແທ້ບ່າວເກດ ຄັນຍັງຊິເອົາແລ້ວກໍຢູ່ນຳກັນບໍ່ໄດ້ ໜີໂລດແຕ່ເຮືອນນີ້ ລາວກໍເວົ້າເອງເນາະ ລາວວ່າໜີໂລດແຕ່ເຮືອນນີ້ ກໍເລີຍບໍ່ຈັກຊິເພິ່ງໃຜ. ເຂົ້າໃຈຢູ່ພະເອກ ແຕ່ວ່າພະເອກນະກໍບໍ່ມີຈຸດຢືນ ແບບວ່າບໍ່ກ້າຕັດສິນໃຈເນາະ. ບາດນີ້ຜູ້ເປັນເມຍແຮງແລ້ວ ມະນາວແຮງແລ້ວ ເວົ້າງ່າຍໆວ່າ ຖ້າວ່າແມ່ໄອໃສ່ບາດໜຶ່ງ ແລ້ວແມ່ນຫຼອບແລ້ວນະ ຫຼືວ່າບໍ່ເປັນໃຈ ບໍ່ເປັນມຸກເປັນໃຈແດ່ເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ກະບໍ່ໄດ້ໝາຍຄວາມວ່າໃຫ້ແມ່ກັບລູກຫຍັງເຂົາຜິດກັນເດີອັນນີ້ ແຕ່ຕຸສິດຊິອະທິບາຍສູ່ຟັງເລື່ອງລົດໄຖ ເລື່ອງລາວມັນເກີດຂຶ້ນເນາະ. ຫຼັງຈາກນັ້ນເນາະ ຫຼັງຈາກນັ້ນ ລາວບໍ່ຍອມໃຫ້ລູກລາວຖືກເອົາໂຕໄປປິ່ນປົວ ຫຼືວ່າໄປດັດສ້າງ ແລະ ລາວວ່າຖ້າຫາກວ່າລູກເຂີຍຍັງຢາກໄດ້ກໍຊິຂາຍນາໃຫ້ເນາະ ຂາຍນາໃຫ້ເນາະ. ກໍເລີຍວ່າບໍ່ຍອມ ແມ່ເຖົ້ານີ້ກໍບໍ່ໃຫ້ເອົາເລື່ອງ ນາງແອມກໍບໍ່ໃຫ້ເອົາເລື່ອງເນາະ ໃຫ້ເຊົາ ບໍ່ໃຫ້ເວົ້າມາອີກ ບໍ່ໃຫ້ເອົາເລື່ອງເອົາຄວາມເນາະ. ແຕ່ວ່າໃນບົດບັນທຶກນະ ໃນບົດບັນທຶກຂຽນໄວ້ໄດ໋ ຄັນວ່າບ່າວເກດລາວຢາກເອົາເລື່ອງກໍໄດ້ໄດ໋ ເພາະວ່າບົດບັນທຶກນະ ເຈົ້າໜ້າທີ່ຂຽນວ່າທ້າວອັນນີ້ນະ ຕ້ອງໄປຫາເງິນມາໃຊ້ໜີ້ໃຫ້ລາວ ເດືອນໜຶ່ງ 2 ລ້ານບໍ ຫຼືລ້ານໜຶ່ງ 2 ລ້ານ ແຕ່ລະເດືອນຈົນຮອດ 10 ປາຍລ້ານ ໃຫ້ມັນຈົບກັບສຳລັບມູນຄ່າທີ່ລັກໄປເນາະ. ໃນບົດບັນທຶກມີ ເພິ່ນອ່ານສູ່ຟັງຢູ່ມື້ນະເນາະ ທ້າວເຕີເປັນຄົນເຊັນເອງອີກ ແປະໂປ້ອີກ. ແຕ່ວ່າບັດນີ້ນີ້ ແລະ ມະນາວກັບບ່າວເກດກໍເວົ້າເອງວ່າ ປັດຈຸບັນຄືນ້ອງຊາຍລາວກໍຍັງບໍ່ໄດ້ໄປເຮັດຫຍັງ ບໍ່ໄດ້ໄປເຮັດງານຫຍັງ ກໍນອນຢູ່ໄຮ່ຢູ່ນາເນາະ ປົກກະຕິ ກໍຖືວ່າຍັງບໍ່ໄດ້ໄປຫາເງິນມາໃຊ້ໜີ້ໃຊ້ຫຍັງເນາະ. ແລະ ບັດນີ້ນີ້ລົດໄຖບາດນີ້ເປັນຫຍັງຈັ່ງບໍ່ໄດ້ ຟັງເຫດຜົນພີ່ນ້ອງເນາະ. ກໍແມ່ນວ່າເຮົາຕ້ອງແຈ້ງແຍກວ່າມະນາວກັບຜົວນະບໍ່ແມ່ນຄົນຜິດຢູ່ແລ້ວເນາະ ຄົນຜິດກໍຄືທ້າວເຕີເນາະ. ແລ້ວກໍແມ່ນີ້ກໍຖືວ່າພ້ອມທັງທ້າວເຕີເນາະ ປົກປ້ອງເອົາ ວ່າຊີ້ຊະ. ແລະ ບັດນີ້ນະ ຜູ້ໃຫຍ່ເພິ່ນເຫັນແບບນີ້ ໜຶ່ງເນາະ ແມ່ນີ້ກະຮັກທ້າວເຕີກັບນາງແອມນີ້ຫຼາຍ ແລ້ວກະບໍ່ໄດ້ມອງເຫັນຄວາມທີ່ທ້າວເຕີເຮັດໃຫ້ເສຍຫາຍເນາະ ຈາກການທີ່ທ້າວເຕີລັກເອົາເຄື່ອງຂອງພີ່ອ້າຍນະໄປເນາະ. ຊ້ຳບໍ່ໜຳນີ້ມາຮ້າຍລູກເຂີຍອີກ ຮ້າຍມະນາວອີກເນາະ. ແລະ ຜູ້ໃຫຍ່ເພິ່ນກະເວົ້າງ່າຍໆວ່າ ແມ່ມະນາວບໍ່ເອົາລູກລາວໄປຝາກ ຫຼືວ່າໄປດັດສ້າງຫຍັງ ຫຼືວ່າໄປທາງອື່ນ ລົດໄຖເພິ່ນກໍເລີຍບໍ່ໃຫ້ ເພາະວ່າເພິ່ນວ່າ ຖ້າຫາກວ່າອັນທ້າວເຕີນີ້ທຳລາຍສິ່ງຂອງ ຫຼືວ່າລົດໄຖທີ່ເພິ່ນຊື້ໃຫ້ເນາະ ຫຼືວ່າເອົາໄປຈຳ ເອົາໄປຂາຍ ເຈົ້າຊິມີຄວາມຮັບຜິດຊອບຈັ່ງໃດເນາະ? ຫຼືວ່າລາວທຸບທຳລາຍ ຈູດເຜົາຖິ້ມ ເວົ້າບໍ່ໄດ້ເນາະ ຄົນເບີ ຄົນເມົາຢາພີ່ນ້ອງ. ເພິ່ນຖາມຈັ່ງຊີ້ ແລະ ຜູ້ແມ່ເລີຍຕອບວ່າ ກໍບໍ່ຮູ້ແຫຼະ ຊື້ໃຫ້ແຫຼະເນາະ ຊື້ໃຫ້ແຫຼະ ຄັນຊິເຮັດກໍບໍ່ຈັກຄວາມເວົ້າແຫຼະ ຄັນມັນເຮັດ ລາວແນ່ ແລະ ກັບລາວກໍເວົ້າວ່າ ຢາກເອົາຄືນກໍເອົາໂລດແຫຼະ ຊື້ໃຫ້ແລ້ວກໍຢາກເອົາຄືນກໍເອົາ. ກັບຄຳເວົ້າຂອງແມ່ມະນາວນະ ບໍ່ມີການນອບນ້ອມຖ່ອມຕົນ ຖືວ່າບໍ່ມີການໃຫ້ຜູ້ໃຫຍ່ນະມີກຳລັງໃຈເລີຍນະ ເວົ້າຊີ້ຊະ. ຖືວ່າລາວກະ ຄັນຊິວ່າຄົນປະສາດກະບໍ່ຈັກຄວາມເວົ້າແຫຼະ ຕຸສິດກະເນາະ. ແຕ່ເຮົາເວົ້າໃຫ້ຄົນຊັງເຮົານີ້ ເຮົາຍັງເວົ້າໄດ້ພີ່ນ້ອງ ເປັນຫຍັງເຮົາບໍ່ເວົ້າໃຫ້ຄົນແພງເຮົາເນາະ? ມັນຍາກບໍ່? ຂ້ອຍຖາມໜ້ອຍໜຶ່ງພີ່ນ້ອງເອີຍເນາະ. ແລະ ຍ້ອນເຫດນີ້ ແລະ ຜູ້ໃຫຍ່ເພິ່ນວ່າ ຖ້າເອົາລົດໄຖໃຫ້ ຖ້າວ່າລູກຊາຍລາວເຮັດຄືຫຼາຍໆຄົນເປັນຫ່ວງ ຫຼາຍໆຄົນຢ້ານ ຢ້ານລາວເຮັດແບບກ່ຽວກັບອັນເຄື່ອງຂອງພີ່ອ້າຍລາວນະ ກໍບໍ່ ເຮັດຫຍັງລາວບໍ່ໄດ້ຫັ້ນນະ. ແມ່ກໍເຮັດຫຍັງບໍ່ໄດ້ ອ້າຍກໍເຮັດຫຍັງບໍ່ໄດ້ຊີ້ນະ. ຈັບກໍຈັບໄປຊື່ໆ ສົມມຸດວ່າ ເຮັດ ບັດລາວເຮັດກະຈັບກະຈັບໄປຊື່ໆ ບັດນີ້ສິ່ງຂອງທີ່ມັນເສຍໄປເດ້ເນາະ ແລ້ວລ້າໆ ບັດນີ້ຜູ້ໃຫຍ່ເພິ່ນຫາເງິນນະ ເພື່ອເພິ່ນຊິໄດ້ ພີ່ນ້ອງເນາະ ເພິ່ນຫາເງິນນະ ເພິ່ນເມື່ອຍ ເພື່ອເພິ່ນຊິໄດ້ ເພິ່ນຢາກເຫັນ ເພິ່ນຢາກຊ່ອຍຄົນດີ ວ່າຊັ້ນຊະເນາະ. ທຸກຍາກກໍບໍ່ວ່າ ຄະແນນວ່າເປັນຄົນດີ ເພິ່ນກໍເວົ້າຢູ່ເດ້ເນາະ. ຫຼັງຈາກນັ້ນພີ່ນ້ອງ ຫຼັງຈາກນັ້ນແຫຼະ ກໍເລີຍໄປເອົາຄືນເນາະ ແລະ ບັດນີ້ຖືວ່າ ຄັນເປັນແບບນີ້ນີ້ ອາດຊິໄດ້ສະຫຼະສິດເລີຍເດີພີ່ນ້ອງ ກ່ຽວກັບລົດໄຖຂອງມະນາວຫັ້ນ. ຍ້ອນຫຍັງທຸກຄົນ? ຜູ້ໃຫຍ່ເພິ່ນວ່າຈັ່ງຊີ້ ໜຶ່ງ ມະນາວກັບຜົວນີ້ ເຂົາກໍຕັດບໍ່ຂາດຄືກັນກັບແມ່ເນາະ ຕັດບໍ່ຂາດຄືກັນ ເພາະວ່າຫາກະເມືອມື້ວານນີ້ ແບບ FC ເວົ້າເລີຍ ມານີ້ເພື່ອຢາກໄດ້ເງິນຊື່ໆບໍເນາະພີ່ນ້ອງ ຫຼືວ່າຈັ່ງໃດ? ມາເມືອຄາວດຽວມາແຫຼະ ຫຼືວ່າຢາກໄດ້ເງິນຊື່ໆບໍເນາະ ຫຼືວ່າຈັ່ງໃດ? ໂທມາຫວ່າງກີ້ນີ້ວ່າຢາກມາ ຊິມາຫວ່ານເຂົ້າເຮັດນານຳແມ່ ມະນາວວ່າ ກໍເລີຍວ່າ ຂ້ອຍ ຜູ້ໃຫຍ່ເພິ່ນກໍຮູ້ເນາະ ຜູ້ໃຫຍ່ກໍເລີຍວ່າຕັດສິນໃຈແຫຼະ ກະແນວໃດມະນາວກໍບໍ່ຫວິດແມ່ ບໍ່ຫວິດນ້ອງເນາະ ແລະ ຄັນຊິໃຫ້ລົດກໍມັນກໍເປັນໄປບໍ່ໄດ້ ເພາະວ່າເພິ່ນເສຍໃຈເນາະ ເພິ່ນເສຍໃຈກັບ ໜຶ່ງ ກັບຄຳເວົ້າແມ່ມະນາວ ສອງ ກັບນ້ອງຊາຍລາວເນາະ ກໍຖືວ່າໃຫ້ບໍ່ໄດ້ ນອກຈາກວ່າມະນາວນີ້ຢູ່ຕ່າງຫາກກັບຜົວ ອອກເຮືອນຕ່າງຫາກ ເວົ້າຊີ້ຊະ ອອກຕ່າງຫາກແລ້ວເພິ່ນໃຫ້ ຢາກເອົາໄປເຮັດໄຮ່ໄຖນາກໍເອົາໄປໂລດ ເພິ່ນວ່າເນາະ. ແລະ ບັດນີ້ນີ້ຄິດວ່າເພິ່ນໄປບໍ່ຫວິດດອກເນາະ ຖືວ່າບ່າວເກດລາວກໍບໍ່ມີຫົວໃຈເນາະ ລາວກໍມັກໃຫ້ປ້ອຍໃຫ້ດ່າລາວກໍຢ່າລາວ ລາວມັກໃຫ້ຄົນຂົ່ມເຫງລາວເດ້ເນາະ ລາວມັກແບບນັ້ນ ກໍໃຫ້ລາວທົນຢູ່ແບບຊັ້ນ ເພາະວ່າມັນກໍເປັນ ອາດຊິເປັນບຸນເປັນກຳລາວເນາະ ແລະ ຊິໄດ້ສະຫຼະສິດເນາະ ພີ່ນ້ອງເອີຍເນາະ. ແລະ ບັດນີ້ນີ້ ພໍ່ຮັກຕຸສິດນີ້ ໜຶ່ງເນາະ ເງິນທີ່ແມ່ວຽງໃຫ້ຄ່າລົດບ່າວເກດເມື່ອວານນີ້ ເພິ່ນຊິໂອນມາໃຊ້ໃຫ້ເນາະ. ສອງ ນີ້ມີແມ່ບຸນເກີດແດ່ນີ້ເນາະ ເງິນຂອງແມ່ບຸນເກີດກະ 10,000 10,000 ກັບ 500 ເນາະ ແລະ ເງິນພີ່ຍາກະ 10,000 ເປັນ 20,500 ແລະ ແມ່ບຸນເກີດນີ້ແມ່ນເພິ່ນຊິເອົາໃຫ້ໄປຊື້ຢານະ 5,000 ບາດ ຕໍ່ຢາໃຫ້ມະນາວເນາະ. ແລະ ຖ້າຫາກວ່າຜົວກັບມະນາວຊິໄປທຳງານ ແລ້ວກະ 5,000 ນະເອົາໃຫ້ຕິດຖົງ ອີກ 5,000 ນະເອົາໃຫ້ຕິດຖົງຜົວມະນາວ ບໍ່ໄດ້ໃຫ້ມະນາວເດ້ ແລ້ວກໍບໍ່ໄດ້ໃຫ້ແມ່ມະນາວເນາະ ເອົາໃຫ້ຜົວມະນາວຕິດຖົງ. ແຕ່ຄັນຜົວມະນາວຊິເອົາໃຫ້ແມ່ເຖົ້າອີ່ຫຍັງກະສຸດແລ້ວແຕ່ລາວເນາະ. ຜູ້ໃຫຍ່ເພິ່ນວ່າ ຄັນວ່າລາວມັກໃຫ້ຄົນຂົ່ມເຫງ ມັກໃຫ້ຄົນດ່າ ມັກໃຫ້ຄົນດູຖູກ ທັງທີ່ເຮັດດີ ເຮັດດີຊິຕາຍ ເຂົາກໍຍັງວ່າໂຕເອງບໍ່ດີ ເຂົາກໍຍັງວ່າໂຕເອງຂີ້ຄ້ານ. ຄັນຍັງຢາກຢູ່ຕໍ່ກະສຸດແລ້ວ ຜູ້ໃຫຍ່ເພິ່ນວ່າຈັ່ງຊີ້ເນາະ. ໜຶ່ງ ຕະກີ້ນີ້ນາບໍ່ໄດ້ເຮັດ ບໍ່ໄດ້ເຮັດນາເດີ ມະນາວກັບແມ່ນີ້ ໄປຫາເລາະດຳນາໃຫ້ຍາດພີ່ນ້ອງ ຂໍກິນເຂົ້ານຳຍາດພີ່ນ້ອງແຕ່ລະປີ ບໍ່ໄດ້ເຮັດນາປະເປັນໄຮ່ນາອັນນັ້ນເນາະ. ແລະ ຫຼັງຈາກນັ້ນແຫຼະ ທາງບ່າວເກດນີ້ມັກຮັກ ກໍໄດ້ໂອນເງິນມາໃຫ້ ມາໃຫ້ເຮັດນາ ຈັ່ງວ່າໄດ້ເຮັດນາຈົນເທົ່າຄູ່ມື້ນີ້ເນາະ. ໂອນເງິນໃຫ້ຕູ້ຄຳໄດ້ໄຖນາໃຫ້ ຫວ່ານເຂົ້າໃຫ້ກັບຕູ້ສີເນາະ ແລະ ງົວກໍຊື້ໃຫ້ ຊື້ງົວໃຫ້ ແລ້ວກໍຝາກມາໃຫ້ແຕ່ລະເດືອນອີກເນາະ ເທື່ອລະ 2-3 ພັນ 4,000 5,000 7,000 8,000 10,000 ຝາກມາຕະຫຼອດເນາະ. ເຫັນລາວຝາກມາຕະຫຼອດ ໄດ້ຫຼາຍນຳບ່າວເກດ ໄດ້ຫຼາຍ. ແລ້ວລາວກໍຊື້ເຄື່ອງມືມາວ່າຊິມາໄວ້ທຳມາຫາກິນເນາະ. ເພາະວ່າເຮົາເປັນຊ່າງນີ້ ຄັນເຮົາມີເຄື່ອງມືຄົບນີ້ ໝູ່ເຮັດເຮືອນເຮັດຫຍັງເຂົາກໍມາຊວນໄດ໋ພີ່ນ້ອງ ເຂົາຢາກໄດ້ເຄື່ອງມືໃຊ້ນຳເດ້ເນາະ. ນີ້ແຫຼະເລື່ອງ ແລະ ບາດນີ້ນີ້ເງິນພີ່ຍາ 10,000 ລາວວ່າ ຖ້າວ່າທາງອັນເບົາເກດນີ້ ເພິ່ນຊິໄປທຳງານກັບເມຍເພິ່ນ ແລະ ແມ່ນເພິ່ນຊິເອົາໃຫ້ຄ່າລົດຕິດຖົງໄປເລີຍ ໃຫ້ໄປຕັ້ງໂຕ ວ່າຊັ້ນຊະ ແບບເຈັບເປັນເອັນອຸ່ນແມ່ນຫຍັງຫັ້ນແຫຼະເນາະ. ເຈັບເປັນເອັນອຸ່ນແມ່ນຫຍັງລະ ເພິ່ນຊິເອົາໃຫ້ເລີຍ ຈຸດປະສົງຂອງພີ່ຍາເນາະ 10,000 ນະ. ແລະກະເປັນພໍ່ຮັກຂອງຂ້ອຍຫັ້ນແຫຼະ ຜູ້ໃຫຍ່ຄົນຫຼັກໆຫັ້ນນະ ເລື່ອງລົດໄຖຫັ້ນແຫຼະ ເພິ່ນກະຊິໂອນມາໃຫ້ສອງຄົນນີ້ເນາະ ສອງທ່ານສາມທ່ານນີ້ແຫຼະ ອັນແມ່ບຸນເກີດກັບພີ່ຍານີ້ ແລ້ວກະແມ່ວຽງນີ້ເນາະ. ແລະເພິ່ນກະບໍ່ໄດ້ໂທດໃຜ ເພິ່ນ ທຸກຄົນທຸກທ່ານເພິ່ນເຄົາລົບຄວາມຕັດສິນໃຈຂອງແຕ່ລະຄົນເບິດ. ອັນນີ້ຄືທາງອອກທີ່ດີເພິ່ນວ່າເນາະ. ສ່ວນລົດໄຖເພິ່ນວ່າ ເພາະວ່າລົດໄຖນັ້ນ ຄືຊິບໍ່ໄດ້ໃຫ້ ຄັນວ່າລາວໂອນມາສົ່ງເບິດແຕ່ລະຄົນ ກະມະນາວກັບຜົວກະຄືຊິສະຫຼະສິດໄດ໋ພີ່ນ້ອງ. ຕໍ່ໃຫ້ອອກເຮືອນຢູ່ຕ່າງຫາກກະບໍ່ໄດ້ໄດ້ແລ້ວໄດ໋ບາດນີ້ ຄັນວ່າຍັງບໍ່ຕັດສິນໃຈຫັ້ນນະເນາະ ກະຖືວ່າບໍ່ໄດ້ໄດ້ແລ້ວໄດ໋. ຖືວ່າຄັນເພິ່ນສົ່ງເງິນຜູ້ໃຫຍ່ແຕ່ລະຄົນໃຫ້ ກະແມ່ນບໍ່ໄດ້ໄດ້ແລ້ວລົດໄຖເນາະ. ແລະລົດໄຖເດ້ຊິໄປຢູ່ໃສບາດນີ້ເນາະ. ອັນນີ້ຫຼາຍໆຄົນ ບໍ່ແມ່ນຫຼາຍຄົນດອກ ສ່ວນໜ້ອຍ ປະມານສອງສາມຄົນ ຄອມເມັນມາວ່າ ບັກສິດນັ້ນແຫຼະຢາກໄດ້ເນາະ ບັກສິດນັ້ນແຫຼະຢາກໄດ້ ມັນຢາກໄດ້ເອງ ມັນຢາກເອົາເອງເນາະ. ຫ້າມກັນບໍ່ໄດ້ດອກຄອມເມັນນະພີ່ນ້ອງ. ອັນນີ້ກໍສຸດແລ້ວແຕ່ຊິຄິດໃຫ້ FC ເຂົ້າໃຈເນາະ. ແຕ່ຕຸສິດຄິດວ່າ FC ທຸກຄົນນະເຂົ້າໃຈເລື່ອງລາວເລື່ອງນີ້. ຂ້ອຍບໍ່ໄດ້ຢາກໄດ້ດອກລົດໄຖນະພີ່ນ້ອງ. ນາຂ້ອຍກໍຍັງຮອດບໍ່ໄດ້ເຮັດເນາະ ແຕ່ບໍ່ເຮັດນາກໍເຂົ້າກໍ ໂອ້ ເຕັມຢູ່ໂຮງສີ ເຕັມພີ່ນ້ອງເອີຍເນາະ. ກະບໍ່ວ່າດອກ ຄົນຢ້ານລື່ນຢ້ານເຫຼືອເຮົາກໍມີພີ່ນ້ອງ. ຄັນເຮົາໄດ້ດີນີ້ ຄົນແຮ່ງຢ້ານລື່ນເນາະ. ເຮັດຄລິບກໍຄືກັນ ຄັນຍອດວິວຂຶ້ນແດ່ນີ້ ໂອ້ຍ ຄອມເມັນດຣາມານີ້ບໍ່ອຶດ ແຕ່ເຮົາບໍ່ສົນດອກເນາະ. ແຕ່ອະທິບາຍໃຫ້ຟັງວ່າເລື່ອງລົດໄຖ ຖ້າວ່າພໍ່ຮັກຂ້ອຍເນາະ ພໍ່ຮັກຜູ້ທີ່ເພິ່ນເປັນຕົວຕັ້ງຕົວຕີງຄົນແລກໆ ແລະເປັນຫຼັກນີ້ ຖ້າວ່າລົດໄຖເພິ່ນ ເງິນລົດໄຖເພິ່ນໄດ້ໂອນມາສົ່ງຄືນເບິດແຕ່ລະທ່ານນີ້ ແມ່ນລົດໄຖນີ້ເພິ່ນກະຊິໄວ້ຈອດໃຫ້ຂ້ອຍຢູ່ເຮືອນນີ້ແຫຼະເນາະ ຈອດໄວ້ຈົນກວ່າວ່າຊິມີແຜນຈັ່ງໃດ ຫຼືວ່າຈັ່ງໃດ ກະຂຶ້ນຢູ່ກັບຜູ້ໃຫຍ່ເພິ່ນ. ອັນນີ້ບໍ່ແມ່ນຂ້ອຍຕັດສິນໃຈເດີ ຊິວ່າຈັ່ງໃດກະວ່າ ມັນບໍ່ແມ່ນເງິນຂ້ອຍ ເປັນເງິນຜູ້ໃຫຍ່ເພິ່ນ ແລະ ອະທິບາຍສູ່ FC ຟັງໃນຄລິບນີ້ເນາະ. ຍ້ອນຫຍັງ? ຍ້ອນຜູ້ໃຫຍ່ເພິ່ນຄຳນຶງເຫັນແລ້ວວ່າ ມະນາວລາວບໍ່ຫວິດກັບຄອບຄົວລາວແນ່ນອນເນາະ ແລະເປັນຫຍັງຈັ່ງບໍ່ຫວິດ ແລະເປັນຫຍັງຈັ່ງບໍ່ໃຫ້? ໃຫ້ໄປກະ ຂ້ອຍຢາກຖາມວ່າ ເຈົ້າຊິດີໃຈບໍ່? ເຈົ້າເອົາເຄື່ອງເອົາຂອງໃຫ້ກັບຄົນທີ່ບໍ່ໄດ້ເຫັນຄຸນຄ່າໃນໂຕເຈົ້າ. ເງິນເຈົ້າມັນບໍ່ໄດ້ມີຄວາມໝາຍເນາະ ເຂົາບໍ່ໄດ້ເຫັນຄຸນຄ່າອີ່ຫຍັງໃນເງິນທີ່ເຮົາຊ່ອຍເຂົາເນາະ. ເປັນເຈົ້າ ເຈົ້າຢາກໃຫ້ບໍ່? ເປັນຂ້ອຍ ຂ້ອຍກໍບໍ່ໃຫ້ຄືກັນເດ້ພີ່ນ້ອງ. ຂ້ອຍຊິໃຫ້ກັບຄົນທີ່ເຫັນຄຸນຄ່າຂອງເຮົາ, ຊ່ອຍກັບຄົນທີ່ເຫັນຄ່າເຮົາ, ນັບຖືເຮົາ, ໃຫ້ກຽດເຮົາເນາະ, ຮັກແພງເຮົາ, ເຮົາຈັ່ງໃຫ້. ຖ້າເຂົາບໍ່ນັບຖືເຮົາ, ເຂົາບໍ່ໃຫ້ກຽດເຮົາ, ເຂົາບໍ່ໄດ້ຮັກແພງເຮົາເນາະ, ເຂົາບໍ່ໄດ້ຄິດສຳນຶກບຸນຄຸນທີ່ເຮົາຊ່ອຍເຂົາ, ມັນກໍບໍ່ມີປະໂຫຍດເນາະ. ເພາະສະນັ້ນແລ້ວ ພໍ່ຮັກຜູ້ໃຫຍ່ເພິ່ນວ່າ ໃຜຊິເວົ້າໃດກະຢ່າ, ໃຜຊິຄິດຈັ່ງໃດກະຢ່າເນາະ, ມັນເປັນເງິນເພິ່ນ. ຖ້າຫາກວ່າໃຜເນາະ ຫາກວ່າບໍ່ພໍໃຈ ໃຫ້ແລ້ວວ່າເອົາຄືນ ເພິ່ນວ່າ ໃຫ້ຜູ້ນັ້ນຊື້ໃຫ້ໂລດເນາະ, ໃຫ້ຜູ້ນັ້ນຊື້ໃຫ້ໂລດເນາະ, ເຈົ້າຊື້ໃຫ້ເລີຍ ເພິ່ນວ່າ. ຄົນເຮົານະມີສອງຢ່າງພີ່ນ້ອງ, ເຈົ້າຊິເລືອກ ຊິຊ່ອຍຄົນດີ ຫຼື ຊ່ອຍຄົນຊົ່ວ, ສະໜັບສະໜູນຄົນແບບໃດເນາະ. ແລະ ຢາກຝາກເຖິງເນາະ ຖ້າຫາກວ່າຮູ້ສຶກຜິດເນາະ ກະຄົນເຮົານະ ຖ້າວ່າຄິດວ່າຕົວເອງຜິດ ກະແຄ່ຂໍໂທດເນາະ ແຄ່ປ່ຽນແປງຕົວເອງ ປ່ຽນນິໄສຕົວເອງ. ແຕ່ຄັນວ່າປ່ຽນບໍ່ໄດ້ກະບໍ່ເປັນຫຍັງເນາະ. ເອົາ ພີ່ນ້ອງ ອັນນີ້ຕູ້ສິດມາອະທິບາຍເລື່ອງລົດໄຖໃຫ້ຟັງເດີພີ່ນ້ອງເດີເນາະ ແລ້ວກະເລື່ອງມະນາວກັບຜົວເພິ່ນເນາະ. ແລະ ເພິ່ນຊິກັບມາ ເພິ່ນວ່າມື້ອື່ນບໍພີ່ນ້ອງ ຫຼືມື້ຮືນີ້ແຫຼະ. FC ເວົ້າຖືກເປະເນາະ. FC ບາງທ່ານກໍວ່າ ບໍ່ແມ່ນເປັນແຜນຢາກມາຍົວະເອົາເງິນແລ້ວກໍກັບມາບໍ ຫຼືວ່າຈັ່ງໃດ? ເມືອຄາວດຽວມາເດ້ ຢ້ານວ່າຄິດວ່າຜູ້ໃຫຍ່ຊິໃຫ້ເງິນໄດ້ໃຫ້ຫຼາຍ ເມືອເພື່ອເອົາເງິນຊື່ໆບໍ ຫຼືວ່າຈັ່ງໃດຫັ້ນນະ. ມັນໂລດມົ້ວຊົ່ວໄປເບິດເລີຍນະພີ່ນ້ອງ. ໜັງເລື່ອງນີ້ກໍຄືວ່າ ພໍ່ຮັກແມ່ຮັກຜູ້ໃຫຍ່ທຸກທ່ານນີ້ ເພິ່ນໃຫ້ຈົບແຕ່ພຽງສ່ຳນີ້ແລ້ວໄດ໋ພີ່ນ້ອງເອີຍ. ລະຄອນເລື່ອງນີ້ຖືວ່າເຂົາບໍ່ຈົບກໍຊິຈົບເອງບາດນີ້ເນາະ. ກະຜູ້ເບິ່ງຜູ້ຊົມນີ້ກະເລີ່ມບໍ່ເຂົ້າໃຈພະເອກ ແລະກະນາງເອກອີ່ຫຍັງແຫຼະ ແລ້ວກະມັນເລີ່ມຄິດວ່າ ໃນເມື່ອວ່າຮູ້ທັງຮູ້ຢູ່ວ່າຕົວເອງນີ້ເຮັດດີກໍບໍ່ໄດ້ດີ ເຮັດດີເຂົາກໍບໍ່ເຫັນຄ່າ ແລ້ວຈັກຊິຢູ່ເຮັດຫຍັງຫັ້ນນະ. ຄືບໍ່ຕັ້ງໃຈໄປຫາສ້າງຫາສາເອົາເອງ. ຂ້ອຍນີ້ບໍ່ມັກໄດ໋ ມາຄົນດ່າປ້ອຍແຕ່ລະມື້ນີ້ ທັງທີ່ ຫ້ວຍ ຫາມາທຸກຢ່າງ ມາດ່າມາປ້ອຍໂຢ. ບໍ່ໄດ້ວ່າແຕ່ໜີແລ້ວ ຂ້ອຍຊິເອົາເລື່ອງອີກ ຂ້ອຍ ຄັນໃຜມາລັກເຄື່ອງຂ້ອຍ ນອນຄຸກພຸ້ນແຫຼະເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະຊິປະມານນີ້ເດີພີ່ນ້ອງເດີເນາະ. ຈັ່ງໃດຈັ່ງໃດກະໃຫ້ເຂົ້າໃຈຜູ້ຫຼັກຜູ້ໃຫຍ່ເພິ່ນເດີພີ່ນ້ອງ ການຕັດສິນໃຈ ຕູ້ສິດບໍ່ມີສິດຫຍັງດອກເນາະ. ເພິ່ນວ່າແນວໃດຕູ້ສິດກໍວ່າຈັ່ງຊັ້ນເນາະ. ແລະຕູ້ສິດຢ້ຳອີກເທື່ອໜຶ່ງວ່າ ຖ້າຫາກວ່າໄດ້ໂອນເງິນປຶບ ໂອນເງິນ ຜູ້ໃຫຍ່ພໍ່ຮັກໄດ້ໂອນເງິນມາຄືນມື້ໃດເນາະ ແລະສົ່ງຄືນເບິດແລ້ວແມ່ນເບິດສິດເລື່ອງລົດໄຖເນາະ. ຕໍ່ໃຫ້ວ່າຕາເກດກັບມະນາວຊິອອກເຮືອນອອກຊານຕ່າງຫາກ ກະເບິດສິດໄດ໋ພີ່ນ້ອງເອີຍເນາະ. ເພາະວ່າໂອກາດນີ້ມັນບໍ່ໄດ້ຖ້າໃຫ້ເຈົ້າ ເພື່ອເຈົ້າຊິຕັດສິນໃຈແມ່ນຫຍັງແມ່ນຫຍັງໄດ໋ເນາະ. ເຈົ້າມີໂອກາດເຈົ້າກໍຕ້ອງຄວ້າໄວ້ເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ໂອເຄທຸກຄົນ ຊິປະມານນີ້ແຫຼະທຸກຄົນເອີຍເນາະ. ເຮີ້ຍ ໜັກໃຈ ໜັກໃຈເນາະ. ຊິປະມານນີ້ພີ່ນ້ອງ. ຂໍໃຫ້ຜູ້ຫຼັກຜູ້ໃຫຍ່ FC ທຸກຄົນທຸກທ່ານເນາະ ໝູ່ເພື່ອນ ຈົ່ງມີສຸຂະພາບແຂງແຮງ. ຂອບມົກຂອບໃຈທຸກຄົນທີ່ເບິ່ງຄລິບແຕ່ຕົ້ນຈົນຈົບເນາະ ແລະບໍ່ຂ້າມໂຄສະນາໃຫ້. ຂອບໃຈຫຼາຍໆ. ຊິໄດ້ກ່າວຄຳວ່າສະບາຍດີພີ່ນ້ອງ.